ແລະ ນຳໃຊ້ແອັບ JBB Yes ຮູບແບບໃໝ່ຜ່ານມືຖື iPhone iOS. ຂັ້ນຕອນທີ 1 ສະແກນ QR ແລ້ວກົດເຂົ້າໄປທີ່ລິ້ງ ເຊິ່ງຈະລິ້ງເຂົ້າໄປທີ່ແອັບ Safari. ຂັ້ນຕອນທີ 2 ກົດເຂົ້າໄປທີ່ເຄື່ອງໝາຍສາມຈ້ຳທີ່ແທັບດ້ານລຸ່ມມືຖືຂອງທ່ານ. ຂັ້ນຕອນທີ 3 ເລືອກເຄື່ອງໝາຍ Share ແລ້ວກົດເຂົ້າໄປທີ່ View More ຫຼື ເພີ່ມຕື່ມ. ຂັ້ນຕອນທີ 4 ກົດເຂົ້າໄປທີ່ Add to Home Screen ຫຼື ເພີ່ມໄປທີ່ໜ້າຈໍ. ຂັ້ນຕອນທີ 5 ຈະເຫັນໜ້າຕ່າງຂອງການຕິດຕັ້ງແອັບ JBB Yes ໃຫ້ກົດໄປທີ່ຄຳວ່າ Add ຫຼື ເພີ່ມ. ຂັ້ນຕອນທີ 6 ໄອຄອນແອັບ JBB Yes ຈະສະແດງຢູ່ໜ້າຈໍໂທລະສັບຂອງທ່ານ ແລະ ກົດເຂົ້າໄປໃນແອັບ JBB Yes. ຂັ້ນຕອນທີ 7 ເປັນການເຂົ້ານຳໃຊ້ແອັບ JBB Yes. ສຳລັບລູກຄ້າທີ່ນຳໃຊ້ JBB Yes ຢູ່ແລ້ວ, ໃຫ້ກົດເຂົ້າໄປທີ່ ປ່ຽນບັນຊີຜູ້ໃຊ້ ເພື່ອລົງທະບຽນການນຳໃຊ້. ຂັ້ນຕອນທີ 8 ຂັ້ນຕອນການປ່ຽນບັນຊີຜູ້ໃຊ້, ໃສ່ເບີໂທຂອງທ່ານທີ່ຜູກກັບແອັບ JBB Yes. ຫຼັງຈາກນັ້ນໃຫ້ໃສ່ລະຫັດຜ່ານຫົກໂຕທີ່ຕັ້ງໄວ້. ລະບົບຈະສົ່ງລະຫັດ OTP ໄປທີ່ເບີໂທລະສັບຂອງທ່ານ. ຫຼັງຈາກໃສ່ລະຫັດ OTP ແລ້ວ, ລະບົບຈະຢັ້ງຢືນຕົວຕົນດ້ວຍການສະແກນໃບໜ້າຜ່ານລະບົບ Biometrics. ຫຼັງຈາກສຳເລັດແລ້ວ, ກໍສາມາດນຳໃຊ້ແອັບ JBB Yes ໄດ້ປົກກະຕິ. ຖ້າລູກຄ້າບໍ່ເຂົ້າໃຈວິທີການຕິດຕັ້ງ ຫຼື ຢາກສອບຖາມຂໍ້ມູນເພີ່ມເຕີມ, ໂທ 1499 ຫຼື ສອບຖາມທີ່ໜ່ວຍບໍລິການໃກ້ບ້ານທ່ານ. ກະລຸນາຕິດຕັ້ງໃຫ້ສຳເລັດກ່ອນວັນທີ 6 ເດືອນ 8 ປີ 2026 ນີ້.